ຄົບຮອບ 100 ມື້ໃນການທຳງານຂອງທ່ານ President Donald Trump. ມື້ນີ້ມີແຕ່ຂ່າວ deportation and deportation ເນລະເທດ ແລະ ເນລະເທດເນາະ. ວານນີ້ມີຂ່າວເດັກນ້ອຍ 2 ປີ US citizen ເກືອບຖືກເນລະເທດ ກໍເປັນຕາອີ່ຕົນພໍແຮງລະເນາະ. ຕົກມາມື້ນີ້ມີຂ່າວເດັກນ້ອຍ 4 ປີ US citizen ປ່ວຍເປັນ cancer ພ້ອມ ຈະຖືກເນລະເທດອອກຈາກອາເມລິກາ. ໂອ້ຍ ຈະແມ່ນໂຫດຮ້າຍທາລຸນເກີນໄປແລ້ວ. ມື້ວານນີ້ກໍມີຂ່າວ judge ຫົວໜ້າສານ ຜູ້ພິພາກສາພຸ້ນແໝ ຖືກຈັບ. ແຕ່ກ່ອນເຫັນແຕ່ຂ່າວອັນ judge ຢູ່ນິວຢອກ ຖືກໄລ່ອອກຫ້າຄົນ ຍ້ອນອັນ ໃຫ້ອັນ green card ໃຫ້ ID ໃຫ້ driver license illegal alien ທີ່ອັນໄບເດັນຂົນເຂົ້າມາເປັນຖານສຽງຫັ້ນ ໃຫ້ເຂົາໂດຍແບບເຊັນໃຫ້ເຂົາ ອັນຖືກໄລ່ອອກ. ບັດນີ້ບໍ່ແມ່ນຖືກໄລ່ອອກ ແຕ່ຖືກຈັບ ແລ້ວຫ້າມທະນາຍຄວາມໄປຊ່ອຍ ໃຜໄປຊ່ອຍຖືກເນລະເທດ ຫຼືຖືກຈັບໄປນຳກັນ. ປາດຕິໂທ ອັນກົດໝາຍເນລະເທດຜູ້ທີ່ຢູ່ຜິດກົດໝາຍ ແລະ ເຮັດຜິດກົດໝາຍອອກໄປ ມັນກໍຖືກຕ້ອງ ແຕ່ບໍ່ຖືກໃຜບໍ່ຮູ້ ມັນກໍໜ້າສົງສານເນາະ. ບັດນີ້ມີ deportation program ມັນແມ່ນອີ່ຫຍັງລະບັດນີ້? US citizen ທີ່ຢູ່ໃນໂປຣແກຣມກໍຈະຖືກເນລະເທດຫຼາຍຄົນ. ມັນແມ່ນໂປຣແກຣມອີ່ຫຍັງ? ໃຜຮູ້ຕອບຂ້ອຍແດ່ເນາະ. ໂອ້ what deportation program? Oh my god ເອົ້າ ໃຜຮູ້ກໍບອກແດ່ເນາະ.